ນ້ອງໝີຄົນງາມ. ໂດຍ. ມື້ນີ້ເຈົ້າກິນເຂົ້າກັບຫຍັງນ້ອງຫຼ້າ? ກິນເຂົ້າກັບລວກຜັກບົ້ງ ແລ້ວກະປີ້ງປາ. ໂອ້ຍ ບັນຍາກາດແບບບານໆເລີຍເນາະ. ລົມເຢັນບອຍໆມາແລ້ວ. ແມ່ນ. ໄປແລ້ວ. ໃຫ້ສອງສາວເພິ່ນນຳທາງນະຄັບ ຂ້າງໜ້າ. ໂອ້ ໜັກເລີຍ. ມາ ອັນນີ້ນະ ເຂົ້ານີ້ນະ. ຕອນນີ້ເຮົານະຄັບຜົມ ໄດ້ມາຮອດຕະຫຼາດນາກາຍນະຄັບຜົມ ຊິຊື້ເຂົ້າໄປໃຫ້ນ້ອງໆເພິ່ນນະຄັບຜົມ ເພາະວ່າ FC ທາງປະເທດຝຣັ່ງເສດນະຄັບຜົມ ຂອບອົກຂອບໃຈ FC ທາງປະເທດຝຣັ່ງເສດເດີພີ່ນ້ອງເດີ. ມື້ນີ້ເຮົາຊິໄປພົບພໍ້ກັບນ້ອງໝີເນາະ ນ້ອງຝົນເນາະ. ແມ່ນ. ນ້ອງໝີ ນ້ອງທິບນະຄັບຜົມ ສອງຄລິບ ສອງວິດີໂອນະຄັບຜົມ ຊິຖ່າຍທອດໃຫ້ເບິ່ງນະຄັບຜົມ ຊິໄປສົ່ງເຄື່ອງສົ່ງຂອງຕາມທີ່ເພິ່ນລະບຸມານະຄັບພີ່ນ້ອງ. ມາຊື້ເຂົ້າໃຫ້ນ້ອງໝີສາກ່ອນນະຄັບຜົມພີ່ນ້ອງ ແລ້ວກໍໄປມອບເງິນ ມອບເຄື່ອງ ມອບຂອງ ມອບຂະໜົມໃຫ້ເພິ່ນນະຄັບຜົມ ນ້ອງທິບ ນ້ອງໝີເດີພີ່ນ້ອງເດີ. ບັດນີ້ເຮົາຊິຍົກກະສອບເຂົ້າຢູ່ຕະຫຼາດນະຄັບຜົມ ທີ່ຊື້ໃຫ້ເພິ່ນນະຄັບຜົມ. ສະບາຍດີ. ເອົາເຂົ້າແດ່. ເອົາໜຶ່ງເປົາ. ທາງນີ້ເອີ້ນເປົາ ທາງນະຄອນພະນົມເອີ້ນກະສອບພີ່ນ້ອງ. ແມ່ນ. ຜູ້ສາວທາງນາກາຍນີ້ງາມເນາະ. ງາມບໍ່? ແມ່ນ. ເອົ້າ ໜຶ່ງສອບ. ຍົກຂຶ້ນລົດໃຫ້ແດ່. ຊິໃຫ້ຜົມຍົກເອງບໍ? ເດີ ດີເດີ. ໃຫ້ລູກຄ້າຍົກເອງນີ້ແຖມເດີ. ເອົາ ຍົກກໍຍົກ ເອົາ. ໄດ້ບຸນ. ຍົກກະສອບເຂົ້າໃຫ້ເພິ່ນກ່ອນເດີພີ່ນ້ອງເດີ. ຍົກຊ່ອຍກັນເນາະ. ຢາກຍົກກັບຜູ້ສາວນີ້ນະເນຍ. ຜູ້ສາວນີ້ຍົກບໍ່ໄດ້. ຜູ້ສາວເກົ່າ. ສາວເກົ່າເນາະ. ແມ່ນບໍ່? ນີ້ແຫຼະຄັບຜົມ ຂໍຂອບຄຸນ FC ຈາກທາງຝຣັ່ງເສດນະຄັບຜົມ ຊື້ເຂົ້າໃຫ້ນ້ອງໝີ. ກົ້ມຢູ່ເດີ ຈັກໜ້ອຍປະຖືກອັນນັ້ນຊັກ. ໜຶ່ງ ສອງ ສາມ. ໂອ້ ໄດ້ບຸນຫຼາຍນຳກັນເຈົ້າ. ໃຈເດີ. ທີ່ຮ່ວມທຳບຸນນຳກັນພີ່ນ້ອງເອີຍ. ເຂົ້າໜຶ່ງກະສອບກໍ 1000 ກວ່າບາດພີ່ນ້ອງເອີຍ. ໃຜຢາກບໍລິຈາກຊື້ເຂົ້າຊື້ນ້ຳໃຫ້ນ້ອງໆ ເພິ່ນກໍຕິດຕໍ່ບ່າວເດດມາໄດ້ເດີ. ໄປ ບັດນີ້ເຮົາໄປຊື້ຂະໜົມຈັກໜ້ອຍ. ມາເລາະເບິ່ງຕະຫຼາດຈັກຄາວເດີພີ່ນ້ອງເດີ. ໝາກໄມ້ ໝາກສົ້ມ ໝາກແຊວ ໝາກມ່ວງ ໝາກມັນ ມີໝົດຕະຫຼາດນີ້. ເປັນກ່ອງ ໂລລະ ເທົ່າໃດ? 30 40 ເນາະ. ໝາກລຳໄຍກໍມີຄັບພີ່ນ້ອງ. ຜູ້ສາວຂາຍຮ້ານນີ້. ທີ່ເປັນ ໝາກແຕງໃຫຍ່ກໍມີເນາະ. ໂອ້ ຂາຍເທົ່າໃດໝາກສົ້ມເຈົ້າ? ອັນນີ້ແສນປາຍ. ແມ່ນ ອັນນີ້ກໍແສນປາຍ. ໂລລະ 40 40 ພັນ 40000 ກີບພີ່ນ້ອງ. ອັນນີ້ຍຳໆ ຕົວນີ້ແຊບນີ້ ລົດສຸກີ້ນີ້. ຊື້ຊອຍຈັກໂລໜຶ່ງມາ. ແກັບເທົ່າໃດ? ແກັບລະແສນສີ່. ອັນນີ້ເດ? ເອົາ ໂລໜຶ່ງ. ມັນເປັນໝີ່ໄທ. ເອົາໜ່ວຍແດງໆ ບ່າວເດດມັກແດງໆ. ຊື້ຊອຍກັນຄັບຜົມ ບ້ານພີ່ເມືອງນ້ອງເນາະ. ໄປມາຫາສູ່ກັນ. ໂອເຄ ຂອບໃຈ. 40 ເນາະ. ດຽວຊິເອົາເງິນໃຫ້ເດີ. ຊື້ໝີ່ນຳ ເພິ່ນໃຫ້ຊື້ໝີ່ສອງແກັດ ກັບ ໄປໃຫ້ສາວໝີ່ເນາະ. ແມ່ນແລ້ວ. ໄປຂຶ້ນລົດບາດນີ້ນ້ອງຝົນ. ໄດ້ເຂົ້າກັບໝີ່ພີ່ນ້ອງ. ທາງລາວກໍຊິແພງໜ້ອຍໜຶ່ງ ມັນມາແຕ່ໄທເດີພີ່ນ້ອງເດີ. ຕອນນີ້ເຮົາກຳລັງເດີນທາງນະຄັບຜົມ ໄປຫານ້ອງໝີ ນ້ອງທິບເດີພີ່ນ້ອງເດີ. ອາກາດຕອນນີ້ຂຶ້ນມາຍອດພູຍອດຜານະຄັບຜົມ ປະມານ 23 ອົງສານະຄັບ. ອາກາດກຳລັງໜາວ ກໍບໍ່ໜາວປານໃດ ກໍພໍດີພໍງາມນະຄັບຜົມ. 23 24 25 ນີ້ພີ່ນ້ອງ ສ່ຳຕິດແອຢູ່ເຮືອນນະຄັບ. ຂຶ້ນມາລາວເທື່ອໃດໜາວເທື່ອ ບົນຍອດພູຍອດຜາ ຢູ່ເມືອງຫຼັກ 20 ນີ້ພີ່ນ້ອງ. ເຮືອນຊານບ້ານຊ່ອງເພິ່ນກະຊິແບບ ຍັງແບບເຮືອນໄມ້ ເຮືອນສອງຊັ້ນ ເຮືອນສອງ ພີ່ນ້ອງ. ລົດໄດ້ຢ່າຟ້າວ. ດຽວເດີ ເບິ່ງທາງໄປເຮືອນເພິ່ນກ່ອນ. ໄດ້ຫ້ອງກາງບ້ານ ກາງບ້ານຢູ່ເທິງພຸ້ນ. ໄປນຳໜ້າ ມີສາວນ້ອຍສອງຄົນນະຄັບຜົມ ພານຳທາງໄປເຮືອນນ້ອງໝີພີ່ນ້ອງ. ບ່າວເດດກໍບໍ່ເຄີຍມາຄືກັນເນາະ ນ້ອງຝົນ. ແມ່ນ. ອຸ້ຍ ອາກາດກຳລັງດີເດ້ພີ່ນ້ອງເດີ. ບໍ່ຕ້ອງຕິດແອເລີຍ ມາທາງນີ້ນະ. ຊິເຂົ້າຫຼັກ 20 ເລີຍ ອາກາດ ຊິເຂົ້າຫຼັກ 20 ແລ້ວ ພິລຶກອາກາດ. ໂອ້ ມາ ມາຊອຍນີ້. ແມ່ນ. ໂອ້ ທາງເທິງນີ້ກໍມີໝູ່ບ້ານອີກເນາະ. ແມ່ນ. ຄິດວ່າມີແຕ່ທາງລຸ່ມພຸ້ນ. ຄ້າຍໆຢູ່ເທິງດອຍຫັ້ນນະ ພີ່ນ້ອງ. ນີ້ຂຶ້ນມາທາງເທິງນີ້ ເປັນອັນນີ້ແຫຼະ. ໂອ້ ບັນຍາກາດແບບບ້ານໆເລີຍເນາະ. ລົມເຢັນບອຍໆມາແລ້ວ. ແມ່ນ. ໄປແລ້ວ. ໃຫ້ສອງສາວເພິ່ນນຳທາງນະຄັບ ຂ້າງໜ້າ. ນູ້ນ ເຫັນແລ້ວ. ໄປ. ເຫັນແລ້ວນ້ອງໝີເພິ່ນ. ເຮືອນເພິ່ນຢູ່ໃນບ້ານພີ້ເນາະ. ນີ້ແຫຼະຄັບຜົມ ຊອຍເຮືອນນ້ອງໝີ ສາວງາມຄົນໂສດ ຄົນກະຕັນຍູຮູ້ຄຸນນະຄັບ. ດຸກດິກ ດຸກດິກ ເລັກໆ ດຸກດິກ ນ້ອຍໆ ເພິ່ນກໍຫຼິ້ນຕາມພາສາລູກທຸງແບບນີ້ແຫຼະພີ່ນ້ອງ. ໝາຊິກັດ. ຫຼິ້ນວ່າວເນາະ ບ່າວເດັກກໍຍັງເຄີຍຫຼິ້ນ ຫຼິ້ນວ່າວ. ສະບາຍດີ. ຊັກວ່າວ ຜູ້ໃດເຄີຍຊັກວ່າວນະພີ່ນ້ອງ? ໝາແມ່ລູກອ່ອນເດ້ນີ້ເນາະ. ອັນນີ້ແມ່ເພິ່ນນະຄັບ. ເປັນຕາແພງເດ້ນີ້. ອອກມາຈະລີ. ໂອ້ ເຮືອນນ້ອງໝີເນາະນີ້ເນາະ. ອັນນີ້ບໍ່ເຮືອນນ້ອງໝີນະ? ໂດຍ. ໂອ້ ອັນນັ້ນແມ່ເພິ່ນ. ນ້ອງຝົນເຂົ້າໄປຫວັດດີເພິ່ນແດ່ເດີ. ຮອດແລ້ວເຮືອນນ້ອງໝີ ປ້າຊິພາເຂົ້າໄປຫາແມ່ເພິ່ນ. ສະບາຍດີ. ໂອ້ຍ ແມ່ກໍຍັງງາມຢູ່ ໜ້າໃສອ່ອງຕ່ອງ. ສະບາຍດີແມ່. ໂດຍ ສະບາຍດີ. ອີ່ແມ່ຊື່ຫຍັງນໍ? ຊື່ຂັນມາລາ. ຂັນມາລາ. ໂດຍ. ຊື່ເລ່ນເດ? ຊື່ນາງ. ຊື່ນາງ ແມ່ນາງ. ໄດ້ລູກສາວງາມເນາະອີ່ແມ່ເນາະ. ໂດຍ. ໄດ້ລູກຈັກຄົນ? ຫ້າຄົນ. ມີ FC ຈາກທາງອັນອາເມລິກາ ຝຣັ່ງເສດ. ໂດຍ. ເພິ່ນສັ່ງຊື້ເຂົ້າໃຫ້. ໂດຍ. ກໍຂອບອົກຂອບໃຈເພິ່ນທາງພຸ້ນເດີ. ໂດຍ. ອ້າວ ຂອບອົກຂອບໃຈຜູ້ໃຫຍ່ໃຈດີທີ່ວ່າ ຝຣັ່ງເສດ. ໂດຍ ທີ່ຢູ່ຝຣັ່ງເສດ ທີ່ໄດ້ຊື້ເຂົ້າມາໃຫ້ເນາະ. ໂດຍ. ຂອບໃຈຫຼາຍໆ. ເຫັນນ້ອງໝີບໍ່ມີໄຮ່ມີນາ. ໂດຍ. ບໍ່ມີແທ້ບໍ່ ຫຼືຂີ້ຕົວະ? ບໍ່ມີແທ້. ປູກເຂົ້ານີ້ບໍ່ມີເນາະ. ໂດຍ. ປູກມັນເດ? ບໍ່ມີ. ບໍ່ມີ. ໂດຍ. ເພາະວ່າມັນນ້ຳຖ້ວມບໍ່ ຫຼືວ່າແນວໃດ? ໂດຍ ບໍ່ມີຮອດດິນຊິປູກນະ. ບໍ່ມີຮອດດິນຊິປູກ. ໂດຍ. ເວົ້າມາກໍລຳບາກເນາະ. ໂດຍ. ໄດ້ຂ່າວວ່າເຮັດການປະມົງບໍ? ໂດຍ. ໄປຮັບ. ນ້ອງໝີມາແລ້ວ. ສະບາຍດີ. ໂອ້ ນ້ອງໝີຄົນງາມພີ່ນ້ອງ. ເອົ້າ ພົບພໍ້ຄຸຍກັນແລ້ວບາດນີ້. ງາມໄດ້ພໍ່ຫຼືໄດ້ແມ່ນີ້? ໄດ້ພໍ່ລະ. ສູງເນາະ. ໄດ້ພໍ່. ໂດຍ. ສູງສ່ຳເອື້ອຍ. ສູງເນາະພີ່ນ້ອງເນາະ. ໄດ້ພໍ່. ອັນນີ້ນ້ອງໝີຄັບຜົມ. ມື້ນີ້ນະຄັບຜົມ ອ້າຍບ່າວເດດກໍຊື້ເຂົ້າມາຕ້ອນ ໄດ້ເງິນມາຈາກພຸ້ນແຫຼະ ທາງຝຣັ່ງເສດເພິ່ນໂອນເງິນມາໃຫ້. ໂດຍ. ແລ້ວກໍຊື້ໝີ່ມາ ເອົາມາໃຫ້. ໂດຍ. ໃຫ້ນ້ອງໝີຂອບອົກຂອບໃຈອ້າຍເພິ່ນແດ່. ໂດຍ ຂອບອົກຂອບໃຈ FC ທີ່ເອັນດູນ້ອງເດີ ທີ່ຊື້ເຂົ້າມາໃຫ້ ແລ້ວກະໝີ່ມາມ່າ. ຂອບໃຈຫຼາຍໆ. ປະເທດຝຣັ່ງເສດ. ໂດຍ. ເພິ່ນຢູ່ປະເທດຝຣັ່ງເສດນີ້ນະພີ່ນ້ອງ. ໄປ ຊິຍົກເຂົ້າມາໃຫ້ບັດນີ້. ແມ່ກໍບໍ່ໄດ້ແຂງແຮງ ທັງບັກໄຂ່ຫຼັງ ທັງທີ່ສັງໂຮມ. ໂຈມແນວໃດ? ມາ ນ້ອງໝີມາໂຈມເຮົາ. ແບກແລ່ນເລີຍເນາະ. ໂອ້ ແຖວນີ້ເປັນຄັກເນາະ ວິວບັນຍາກາດດີພີ່ນ້ອງ. ອ້າວ ໂອ້ ໜັກເລີຍ. ມາມ່າ ອັນນີ້ນະ ເຂົ້ານີ້ນະ. ໂອ້ ເຂົ້າ ກິນໄດ້ຈັກເດືອນນີ້ແມ່? ເດືອນໜຶ່ງ. ລູກຈັກຄົນ? ລູກຫ້າຄົນ ແຕ່ວ່າເພິ່ນບໍ່ໄດ້ຢູ່ນຳ. ໂອ້ ບໍ່ໄດ້ຢູ່ນຳ. ແຕ່ເພິ່ນແຫຼະຢູ່ ເພິ່ນຍັງຮຽນຢູ່. ແມ່ລາວຍັງງາມຢູ່ເດ້ພີ່ນ້ອງເອີຍ. ອາຍຸເທົ່າໃດລະອີ່ແມ່? 47. ພໍ່ຍັງຢູ່ບໍ່? ໂດຍ. ໂອ້ ພໍ່ກໍຍັງຢູ່ ເຮັດການປະມົງເນາະ. ແຕ່ວ່າເພິ່ນບໍ່ໄດ້ຢູ່ ເພິ່ນອອກດອນ. ຮະ? ເພິ່ນອອກໄປດອນພຸ້ນ. ອອກໄປດອນ. ໂດຍ. ອໍ ມີດອນ. ດອນທີ່ນ້ອງວ່າຫັ້ນແຫຼະ. ມື້ໜ້າພາອ້າຍໄປເດີ. ໂອເຄ. ຫາປາຫາແນວໃດນະ. ໂດຍ. ອັນນີ້ຊິຍົກໄປໃສໃນເຂົ້າເຮົານີ້? ມາ ເຮົາຍົກ. ດຽວຊິຍົກຜູ້ດຽວບໍ່? ໂອ້ຍ ບໍ່ໜັກດອກສ່ຳນີ້ພີ່ນ້ອງ. ຊິວໆ ຊື້ເຂົ້າເນາະ ມາໃຫ້. ຂໍບອກຂອບໃຈ. ໂອ້ ໝານ້ອຍນີ້ນະ ອ້າຍຂໍເດີນີ້ນະ. ມີແຕ່ໝານ້ອຍ. ເຮືອນກໍຍັງບໍ່ແລ້ວທົ່ວເນາະ. ແມ່ນ. ເສັດ. ຢຽບໝາໄດ໋. ເສັດ ເສັດ. ອຶບ ປານນີ້ກໍໄດ້. ອຶບ. ວ້າ ນີ້ແຫຼະ ເຮືອນຊານ. ນອນໃນຫ້ອງນີ້. ໃນຫ້ອງ. ອັນນີ້ບໍ່ຫ້ອງ. ນອນເທິງເຮືອນ. ໂອ້ ຫ້ອງນ້ອງໝີອັນນີ້ນະ. ເຮືອນກໍຫຼັງໃຫຍ່ຢູ່ເນາະ. ອິດ ເຮັດເອງບໍ່ນີ້ນະ? ແມ່ນ ກໍ່ກັບນ້າບ່າວສອງຄົນ. ເຈົ້າບໍ່ກໍ່? ນ້າບ່າວກໍ່ ເຮົາກອຍປູນ. ເຮັດເປັນພີ່ນ້ອງ. ເບິ່ງອິດບລັອກເພິ່ນທາງພີ້ແດ່ນີ້ນະ. ແພງບໍ່? ອິດນີ້ນະ ອິດອັນ ອິດແດງ ອິດມອນຫັ້ນນະ. 2000 ປາຍ. ໂອ້ ກ້ອນໃຫຍ່ແທ້ນີ້ນະ. ກ້ອນລະ 2000. ອິດທາງພີ້ກ້ອນໃຫຍ່ເດີພີ່ນ້ອງເດີ. ໄປ ເຮົາຊິໄປໂອ້ລົມພູດຄຸຍກັນທາງໜ້າພຸ້ນບັດນີ້ນະ. ຖາມສາລະທຸກສຸກດິບກັນເນາະພີ່ນ້ອງ. ສະບາຍດີ FC ແດ່. ສະບາຍດີ. FC ເກົ່າ FC ໃໝ່ເນາະ. ໂດຍ. ຄົນທີ່ເພິ່ນຮູ້ຈັກແລ້ວກະເຄີຍເຫັນຄລິບນ້ອງ ແລ້ວກະຊິພໍຮູ້ເລື່ອງລາວຊີວິດຂອງເພິ່ນ. ແມ່ນ. ຄົນທີ່ FC ໃໝ່ທີ່ຍັງບໍ່ຮູ້ເນາະ ກໍບອກຊື່ບອກສຽງເພິ່ນແດ່ວ່າຊື່ຫຍັງ. ສະບາຍດີ ນ້ອງຊື່ໝີ. ຊື່ນ້ອງໝີ. ອາຍຸ 18 ປີ. ໂດຍ. ຍັງຮຽນຢູ່ ປີນີ້ກໍຊິຈົບແຫຼະ ປີນີ້ປີໜ້ານີ້ເນາະ. ມີອາຊີບໃດຢູ່ເຮືອນຢູ່ຊານນະ? ຖາມເດີ. ນັກຮຽນ. ຫາຢູ່ແນວໃດຊະ? ພໍ່ໄປຫາປາ? ແມ່ນ. ຫາມາແລ້ວມາຂາຍບໍ? ໂດຍ. ໄດ້ຢູ່ບໍ? ແລ້ວໄປເປັນຫຼາຍມື້ບໍ່ຈັ່ງມາ? ສອງມື້. ໂອ້ ໄປຫາລວມໆໄວ້ ແລ້ວກໍສອງມື້ຈັ່ງມາເທື່ອ. ແມ່ນ. ໄດ້ມາແລ້ວ ມາໃຫ້ໃຜຂາຍ? ຂາຍເອງ ບາງທີກະແມ່ອອກໄປຫາລາວ. ອໍ ປາຫຼາຍຢູ່ບໍ? ກະຫຼາຍຢູ່. ເພາະວ່າບ້ານນ້ອງນີ້ເປັນອັນ ບ້ານຫຍັງນະ? ບ້ານນ້ຳເທີນບໍ? ໂດຍ. ເປັນບ້ານນ້ຳເທີນ. ເປັນນ້ຳ ເປັນແມ່ນ້ຳເນາະ. ໂດຍ. ແມ່ນ້ຳທີ່ເຮົາໄປເບິ່ງຄລິບຫຼັງຫັ້ນແຫຼະ. ຄລິບຂອງນ້ຳທິບ. ເປັນວົງກວ້າງເລີຍນ້ຳນະຄະ. ເຂົາເວົ້າປານິນຊິຫຼາຍ. ໂດຍ. ຖ້າໃຜໄປຫາໄດ້ກໍຄືໄດ້ເລີຍແມ່ນບໍ່? ເພິ່ນບໍ່ໄດ້ຫວງ ບໍ່ໄດ້ຫວງຮັກສາອະນຸລັກໄວ້ບໍ? ມັນກະມີເຂດອະນຸລັກທີ່ເພິ່ນອະນຸລັກໄວ້. ມື້ນີ້ໄປໂຮງຮຽນຢູ່ບໍ່? ໄປ. ໄດ້ອີ່ຫຍັງກິນເຂົ້າແລງ? ມື້ນີ້ຫວາ? ມື້ນີ້ໄດ້ລວກຜັກບົ້ງກັບປີ້ງປາ. ເອີ ຄາຢູ່ຍັງມີປາກິນ. ໂດຍ. ກິນແຕ່ປາ ຈັ່ງບໍ່ອ້ວນ. ບໍ່ໄດ້ໄປຫຼິ້ນນຳນ້ຳທິບບໍ່? ໄປ. ເພິ່ນຂາຍເຄື່ອງເນາະ. ມື້ໃດບໍ່ໄດ້ໄປໂຮງຮຽນກໍໄປຫຼິ້ນນຳລາວ. ຢູ່ເຮືອນນີ້ຢູ່ກັນຈັກຄົນ? ປັດຈຸບັນນີ້ຢູ່ເຮືອນສາມຄົນ. ສາມຄົນ. ໂດຍ. ມີໃຜແດ່? ມີພໍ່ ມີແມ່ ແລ້ວກໍນ້ອງ. ນ້ອງຢູ່ຈັກປີ? ອາຍຸ 18 ປີ. 18 ປີ. ແມ່ຍິງຫຼືຜູ້ຊາຍ? ຜູ້ຍິງຫຼືຜູ້ຊາຍ? ນ້ອງນະ? ເຈົ້າ ບໍ່ມີ. ເຈົ້ານີ້ບໍ? ນ້ອງ. ໂອ້ ນ້ອງກໍຄືລາວເດີ. ບໍ່ແມ່ນ ເອີຍ ຄິດວ່ານ້ອງກໍຄືມີນ້ອງສາວຫຼືນ້ອງຊາຍອີກ ບໍ່ແມ່ນເນາະ. ບໍ່ມີ. ນ້ອງຄືລາວ ພໍ່ແມ່ ແລ້ວກໍມີເຈົ້າ. ໂດຍ. ຕອນນີ້ກໍຢູ່ກັບແມ່ສອງຄົນ ເພາະວ່າພໍ່ອອກໄປລ່າປະມົງ ຫາປາ. ແມ່ມີອາຊີບຫຍັງ? ປະຊາຊົນ. ຢູ່ເຮືອນຊື່ໆ. ໂດຍ. ຖ້າອັນຂາຍປາໃຫ້ພໍ່? ໄປຫານຳກັນ ຊ່ວງນີ້ແມ່ບໍ່ສະບາຍແລ້ວເລີຍບໍ່ໄດ້ໄປ. ໂອ້ ແຕ່ເກົ່າໄປຫານຳກັນ. ໂດຍ. ເຮືອນກະຍັງບໍ່ທັນໄດ້ແລ້ວເນາະ. ໂດຍ. ຫຼັງກະຫຼັງໃຫຍ່ຢູ່. ອິດອັນນີ້ຄືຊິໝົດຫຼາຍເນາະ ຊື້ເນາະ. ໝົດເທົ່າໃດ? ເງິນມາຈາກ ເງິນເອົາມາຈາກໃສ? ຈາກ ເງິນເອົາມາຈາກອ້າຍ. ໂອ້ ອ້າຍເພິ່ນໄປທຳງານ. ໂດຍ. ອ້າຍໄປທຳງານຢູ່ສາມຫຼ່ຽມ. ໂອ້ ຢູ່ສາມຫຼ່ຽມ. ມີພີ່ຊາຍເພິ່ນໄປທຳງານ ໄດ້ເງິນມາເພິ່ນກະມາຕໍ່ເຕີມເຮືອນ ມາກໍ່. ອ້າຍນີ້ໄດ້ຄອບຄົວແລ້ວບໍ? ຍັງ. ມີອ້າຍຜູ້ໜຶ່ງໄດ້ແລ້ວ ແລ້ວກະລູກໜຶ່ງແລ້ວ. ເອີ ແຕ່ຄົນໜຶ່ງຍັງບໍ່ໄດ້. ໂດຍ. ແຕ່ຄົນທີ່ສົ່ງເງິນມາເຮັດເຮືອນນີ້ຫັ້ນ ຍັງບໍ່ໄດ້ມີຄອບຄົວ. ໂດຍ. ຄົນນີ້ຕິດຕໍ່ມາຫານ້ອງມີຫຼາຍໄດ໋ ຕິດຕໍ່ມາຫາອ້າຍບ່າວເດດນະ. ຢາກມາໂລ້ມາລົມມາຄູດມາຄຸຍ. ຖາມດູ ນ້ອງຝົນມາໄດ້ຢູ່ບໍ? ຖ້າມີ FC ມີອັນເພິ່ນຮັກເພິ່ນແພງ ເພິ່ນຢາກມາຫຼິ້ນມາລົມມາດິນ ມາເຫັນໜ້າເຫັນຕານີ້ ນ້ອງເປີດຮັບຢູ່ບໍ? ຊ່ວງນີ້ກະຮັບຢູ່ ແຕ່ວ່າຊ່ວງນີ້ນ້ອງຄາສອບ. ໂອ້ ກະເລີຍບໍ່ມີເວລາ. ເພິ່ນສອບ ກຳລັງກຽມສອບຢູ່. ໂອ້ ເລີຍບໍ່ມີເວລາ. ຊິປິດເດືອນໃດ? ປະມານກາງເດືອນ 5. ເມສາ ພຶດສະພາເນາະ. ໂດຍ. ເມສາກະເດືອນ 4 ເດືອນຍາມຝົນ ເດືອນ ຍາມຝົນ. ໂອ້ ຕອນນີ້ກະມີນາ ເອີ ດຽວ 2-3 ເດືອນນີ້ຫວາ ດຽວກະຈົບແລ້ວ. ໂດຍ. ຖ້າ FC ເພິ່ນກະຕິດຕໍ່ມາຫຼາຍ. ໂດຍ. ສົງໄສອັນນ້ອງບີນີ້ບໍ່ໄດ້ຂີ້ຮ້າຍຄືອັນເວົ້າໃນຄລິບກ່ອນໃດ໋. ຍັງມີຜູ້ອັນ ມີຜູ້ເວົ້າວ່າເປັນຕາແພງ ມີຜູ້ເວົ້າຜູ້ງາມຢູ່ໃດ໋. ແມ່ນ. ຂອບໃຈ FC ເດີ. ພິ່ນກະຍ້ອງ ເປັນຜູ້ຮູ້ຜູ້ຈົບຜູ້ໜຶ່ງ. ຈັກໜ້ອຍເພິ່ນກໍໄດ້ຮຽນຈົບລະ. ຮຽນຈົບແລ້ວຊິຮຽນຕໍ່ບໍ່ ຫຼືວ່າຊິເຮັດຫຍັງ? ຮຽນຈົບໜ້າຈະໄດ້ໄປຮຽນຕໍ່. ຖືວ່າມີຄົນມັກເດ້. ເຂົາມາຮ້ອງມາຂໍນີ້ເອົາບໍ່? ອັນນີ້ກໍຍັງພິຈາລະນາຕໍ່. ມາຫາພໍ່ແມ່. ຢາກໃຫ້ ຄືກັນເນາະ ຢາກໃຫ້ຢູ່ບໍ່? ຢາກໃຫ້ມາຫາພໍ່ແມ່? ກໍຢາກໃຫ້ມາຢູ່ ແຕ່ວ່າຊ່ວງນີ້ບໍ່ວ່າງ. ມັນຢາກມາ. ເພິ່ນກໍຢາກໃຫ້ຮຽນໃຫ້ມັນຈົບເປັນຫຍັງອັນນັ້ນສາກ່ອນ ເພາະຊ່ວງນີ້ກຳລັງວຸ້ນຢູ່ກັບການສອບເນາະ. ໂດຍ. ຢູ່ຊົນເຜົ່າໃດນ້ອງນະ? ນ້ອງນີ້ຢູ່ຊົນເຜົ່າໃດ? ຊົນເຜົ່າລາວລຸ່ມ. ລາວລຸ່ມ ລາວເຮົານີ້ແຫຼະເນາະ. ໂດຍ. ບອກເພິ່ນອີກເທື່ອໜຶ່ງ ເປັນໝູ່ໃຜ? ເປັນໝູ່ຂອງນ້ຳທິບຄົນດັງຂອງຊ່ອງອ້າຍບ່າວເດດນະຄອນພະນົມ. ໝູ່ກັນ ໝູ່ຄິງໆເນາະ. ໂດຍ ໝູ່ຫຼິ້ນນຳກັນແຕ່ນ້ອຍເພິ່ນວ່າ. ມະຂາມກະແດງບໍ? ສະບາຍດີ ສະບາຍດີ FC. ທີ່ຮັກແພງລູກລາວ. ໂດຍ ທີ່ຮັກແພງລູກລາວເດີ. ອີແມ່ບໍ່ໄດ້ໄປຫາປາບໍ່ຊະມື້ນີ້? ມັນບໍ່ໄດ້ໄປ ບໍ່ສຳບາຍແດ່ ແລ້ວບໍ່ໄດ້ໄປ. ເປັນຫຼາຍຢ່າງໂພດ. ໄປຫາໄດ້ບໍ່ປາ? ຫຼາຍບໍ່? ໄດ້ ຄັນໂຊກດີກະໄດ້ມື້ລະ 20 ໂລ 20 30 ໂລ. ອີແມ່ມີລູກສາວດຽວບໍ? ສາມສາວ. ໃຫຍ່ໝົດ ປານນີ້ກໍມີບໍ? ໂດຍ. ຜູ້ນີ້ເປັນຜູ້ຫຼ້າ. ຜູ້ຫຼ້າ. ລູກສາວຫຼ້າ. ຜິວພັນອີແມ່ນີ້ກໍງາມດີເນາະ. ດື້ ດື້ ຢາກຄືລາວສູງໄດ໋ເຈົ້ານະ. ໂດຍ. ຄົນໃດດື້? ນີ້ແຫຼະ. ເອົ້າ ຄົນນີ້ບໍ່ດື້? ດື້ກວ່າໝູ່. ລາວຄືເວົ້າວ່າອີແມ່ນະຫວງ. ຫວງບໍ? ຫວງ ບໍ່ໃຫ້ໄປຫຼິ້ນໃສ. ຄວບຄຸມ. ບໍ່ ບໍ່ ແລ້ວໄປເຮືອນນ້ອງທິບນ້ອງຫຍັງນີ້ໂທນຳແຫຼະແມ່ຫະ. ໂດຍ. ແມ່ນ ແມ່ນ ບໍ່? ເອີ ຢ້ານໄປແບບ ຄັນວ່າໄປ ບໍ່ແມ່ນຮອຍ. ບໍ່ແມ່ນແນວ ຢ້ານໄປທົ່ວທີບ ໄປບໍ່ຍ່າງ ໄປບໍ່ສ້າງຍ່າງບໍ່ງາມຫັ້ນແຫຼະ. ຄວບຄຸມໄວ້. ຍັງເປັນນັກຮຽນຢູ່. ຄວບຄຸມໄວ້ເນາະ. ຄັນວ່າຮຽນຈົບຮຽນອັນນັ້ນໄປແລ້ວກະໄຄ ມັນຍັງບັນຫາໜຶ່ງ. ອັນນີ້ມັນ ອາຍຸຜ່ານເກນ. ໂດຍ. ນີ້ຍັງເປັນນັກຮຽນຢູ່ ກະຢາກໃຫ້ຢູ່ນຳອັນນັ້ນແດ່ຈັກໜ້ອຍ. ມັນ ຖືກຕ້ອງແລ້ວ ແມ່ເນາະ. ໂດຍ. ອັນບັນລຸພາວະສາກ່ອນເດີ ຈັ່ງໄປ ອົດເອົາ. ບັນລຸແລ້ວນີ້ກໍດີ ມັນຮຽນ ຈົບ ຄຸຍກັນໄປນຳແຫຼະ ຜູ້ບ່າວກໍຫາເຂົາຢູ່ແຕ່ເມືອງນອກເມືອງນາ ຢາກມາຄຸຍ ຢາກມາຫຍັງ. ສົມມຸດວ່າມີຜູ້ບ່າວທາງຝັ່ງໄທມາຄຸຍຢູ່ເຮືອນນີ້ ແບບບໍ່ໄດ້ເມືອໄປທາງຫຼິ້ນທາງອື່ນນີ້ ໃຫ້ມາຫຼິ້ນຢູ່ບໍ່? ກໍມາ. ຕ້ອນຮັບເນາະ. ຜູ້ບ່າວທາງຝັ່ງໄທແບບນີ້ ສົມມຸດວ່າເຂົາຢາກມາຄຸຍ ວ່າເຫັນວ່າລາວງາມ ຢາກມາຄຸຍກັນໄວ້ ອອກຈາກໂຮງຮຽນຈັ່ງເອົາກັນແບບນີ້ນະ ມາໄດ້ບໍ່ແມ່? ໄດ້. ມາທຳຄວາມຮູ້ຈັກກັນເນາະ. ໂດຍ. ຄົນບໍ່ແມ່ນວ່າປຸບປັບມາສອງສາມມື້ວ່າຊິແຕ່ງງານກັນ ມັນເປັນໄປບໍ່ໄດ້. ມັນກໍເປັນໄປບໍ່ໄດ້. ກໍໃຫ້ໃຊ້ເວລາກັນຈັກໜ້ອຍ ກໍພໍດີອອກຈາກໂຮງຮຽນກັນເນາະ. ໂດຍ. ເອີ ຄືເພິ່ນອັນສະໜັບສະໜູນມາແບບນີ້ແຫຼະ ຈາກອັນທາງອັນປະເທດນອກເນາະ ເວົ້າໂດຍລວມນະຄັບຜົມ ທາງທົ່ວໂລກນີ້ແຫຼະຄັບ ແບບນີ້ແຫຼະ ກໍໃຫ້ມາເນາະ. ໂດຍ. ບາງເທື່ອກໍຊິໃຫ້ເບີໂທເພິ່ນໂອ້ລົມຄຸຍກັນເດີ. ໂດຍ. ເອົາ ນ້ອງຝົນຖາມເພິ່ນ ກ່ຽວກັບປະຫວັດທາງຄອບຄົວເພິ່ນນີ້ເປັນແນວໃດ? ອາຊີບໂດຍລວມ ແລ້ວກໍຄືການປະມົງບໍ? ການປະມົງ. ການປະມົງ. ໂດຍ. ມື້ໜຶ່ງໄດ້ຫຼາຍໂຕແທ້ບໍ່ອີແມ່? ກໍຊິໄລ່ເປັນໂລ ເພາະວ່າອັນບໍ່ໄດ້ໃສ່ແບບມອງປານິນຫັ້ນນະ ໃສ່ເປັນມອງປາສູດ ປານີ້ ມອງນ້ອຍ ປາລວມ ປາ 6 ເຊັນນີ້ນະ. ໂອ້ ກໍໄດ້ ມື້ມັນໂຊກໝານກະ 20 30 ໂລ. ຄັນມື້ບໍ່ໂຊກ ເຮົາຂາຍໄດ້ໃດບັດນີ້ ຂາຍໂລເທົ່າໃດ? ມັນບໍ່ລົມ ຄັນມັນລົມໆແນວນີ້ກະ 5 ໂລນີ້ແຫຼະ 5 ໂລ 10 ໂລ ມັນໃສ່ບໍ່ໄດ້. ອາກາດຮ້ອນບໍ່ໄດ້ຫະ. ໂດຍ. ຖ້າລົມເປັນຫຍັງມັນຈັ່ງບໍ່ໄດ້? ມັນຟອງເດ້ຊະ ມັນຟອງ. ເຮົາ ໂອ້ ເຮືອມັນຕີງ. ໂດຍ. ເຮົາໄປໃສ່ມອງບໍ່ໄດ້ ມັນເປັນຄື້ນ ແລ້ວເຮົາກໍອອກບໍ່ໄດ້. ເຂົ້າໃຈ ຊີວິດການປະມົງ. ແມ່ກະໂລ 20 ພັນ. ເຮົາຂາຍໃນໝູ່ບ້ານນີ້ບໍ່ ຫຼືຂາຍຕະຫຼາດ? ຂາຍແບບແມ່ຄ້າໄປຮັບຊື້ ຮັບຊື້ເອງເລີຍ. ໂດຍ. ອໍ ຂາຍສົ່ງແມ່ຄ້າເລີຍ. ເອີ ແລ້ວເຂົາກໍຊິມາທະຍອຍຂາຍອັນຍ່ອຍເອງ. ເຂົາກໍເອົາໄປຂາຍຫຼັກ 20 ພຸ້ນແຫຼະ ເຂົາໄປຂາຍວຽງ ຂາຍອັນ ສ່ວນຫຼາຍກໍຂາຍໃຫ້ແມ່ຄ້າຫຼັກ 20 ເພິ່ນມາຂາຍຢູ່ພຸ້ນເລີຍແຫຼະ ເຂົາ ມັນລົມແນວນີ້ເລີຍ ເຂົາເອົາຢູ່ນາກາຍເລີຍ ເຂົາເອົາຢູ່ທ່າພຸ້ນເລີຍ ທ່າປະມົງຢູ່ພຸ້ນ. ເພິ່ນຊິອັນ ຜູ້ໃດກໍຊິມາສົ່ງໃຫ້ຢູ່ໝ່ອງຫັ້ນບໍ? ໂດຍ ໝ່ອງ ຄືຢູ່ເປັນກຸ່ມ ບໍ່ຮອດຂົວ ຂຶ້ນມາພີ້ນາກາຍ ນາກາຍໃຕ້ ມັນຊິຢູ່ເປັນກຸ່ມ ບ່ອນທີ່ຂ້ອຍຢູ່ຫັ້ນແຫຼະ 13 ຫຼັງ. ໂອ້ 13 ຕູບ. ໂອ້ ຢາກໄປເຫັນເດ້ເນາະ. ໂດຍ. ສ່ຳໝູ່ບ້ານບ້ານໜຶ່ງ. ເວລາເຈົ້າ ອັນ ໄປຫາປານຳພໍ່ນີ້ຫັ້ນ ແມ່ນຜູ້ໃດຊິຢູ່ນຳນ້ອງ? ນ້ອງກໍຢູ່ເຮືອນຜູ້ດຽວ. ຜູ້ດຽວ. ໂດຍ. ນອນເຮືອນຜູ້ດຽວ ເຮັດກິນເອງ. ເຮັດກິນເປັນບໍ່? ແມ່ໄປປະມານຈັກມື້ຈັ່ງມາ? ເປັນ. ໄປ ຄັນວ່າໄດ້ໄປກໍບາງເທື່ອກໍອາທິດໜຶ່ງກໍເຂົ້າມາ. ໄປນອນໃສບາດນີ້? ນອນປຸກຕູບແຫຼະຢູ່. ໂອ້ ປຸກຕູບຢູ່. ປຸກກະຕ໊ອບນ້ອຍໆ ແລ້ວກໍໄດ້ຢູ່. ໃນປ່າບໍ? ໂດຍ. ອາບນ້ຳອາບໃນຢູ່ຫັ້ນເລີຍ? ອາບນ້ຳອາບໃນກໍຢູ່ຫັ້ນແຫຼະ. ເອົາທໍ່ນ້ຳກິນໄປ? ໂດຍ. ໂອ້ ອັນນີ້ເດເຄີຍໄປຢູ່ນຳບໍ? ໄປ. ໄປຫານຳບໍ? ພັກໂຮງຮຽນ ພັກໂຮງຮຽນກໍໄປ. ໂອ້ ເຮັດດ້ານໃດລາວໄປ? ພາຍເຮືອ. ພາຍເປັນບໍ? ເປັນ. ອ້າຍເຄີຍເປັນໃດ໋ ພາຍເຮືອ. ພາຍເຮືອຄັບ. ເຈົ້າວ່າຍນ້ຳເປັນບໍ? ບໍ່ແຂງປານໃດເລີຍ. ຮະ? ຍົກມືຂຶ້ນດູ. ວ່າຍກໍບໍ່ແຂງ. ສະບາຍດີ. ວ່າຍນ້ຳ. ໜ້າທີ່ພາຍເຮືອ. ໂດຍ. ພາຍເຮືອ. ບໍ່ແມ່ນເຮືອກະຕຸກ ບໍ່ແມ່ນເຮືອອັນຕິດຈັກບໍ? ບໍ່ ເຮືອໄມ້. ເຮືອໄມ້ພາຍນີ້. ເຮືອຫາງຍາວ ແຕ່ວ່າໃສ່ຈັກຫາງຍາວ. ອໍ ເຮົາພາຍສະເພາະເວລານັ້ນປາ. ເວລາ ໂດຍ. ໂດຍ ຈຸ່ມປາ. ໂອ້ ເວລາຢາມເອົາປາເອົາອັນນັ້ນ ເພິ່ນໄດ້ພາຍ. ມີໜ້າທີ່ຄຸມຫົວເຮືອເດີ. ໂດຍ. ລູກຊາວປະມົງ. ຢ່າຄືໝາບາງແກ້ວເນາະນີ້ເນາະ ພີ່ນ້ອງ. ມັນເປັນຕາແພງເນາະ. ໝານ້ອຍກຳລັງ ຫາກໍໄດ້ເດືອນ. ຊຸມເຈົ້າກິນໝາຢູ່ບໍ່ທາງນີ້? ບໍ່ກິນ. ບໍ່ກິນຢູ່ເຮືອນ. ຄະລຳ. ຄະລຳເນາະ ກຳລັງເປັນຕາແພງ ລ້ຽງໄວ້ເຫົ່າຫອນ. ເຂົາເອົາໝົດເລີຍນະ ນີ້ບໍ່ໄດ້ຍັງເລີຍນີ້. ເຂົາເຈົ້າເອົາໝົດເລີຍ ພໍແຕ່ມັນໃຫຍ່ແລ້ວເຂົາກໍເອົາເມືອ. ຕົກໄດ້ເລີຍ. ເປັນຕາແພງຢູ່ແຕ່ຍັງນ້ອຍ. ແມ່ນ. ລຸງຫາກະເສຍ ມື້ຫາກະໄດ້ຂວບເດືອນ. ທາງນີ້ອີ່ແມ່ຂໍຖາມແດ່ ຄັນເຂົາແຕ່ງງານກັບຄົນລາວກັບຄົນລາວນີ້ ຄ່າດອງເທົ່າໃດໃນບ້ານເຈົ້ານີ້? ກະອີງຕາມເພິ່ນຊິຄາດເອົາ. ແສນປາຍ. ບໍ່ ເປັນເງິນບາດບໍ່ ເປັນກີບ? ເງິນກີບເຮົານີ້ແຫຼະ. 60 ລ້ານ ຄຳເທົ່າໃດ? 65 60 ລ້ານ ຄຳ 2 ບາດ ຜູ້ບາງຄົນ ຜູ້ບາງຄົນກໍ 5 ບາດ ອີງຕາມ ອີງຕາມຖານະ. ຄຳນີ້ໃຫ້ໄຟອັນເຈົ້າບ່າວເຈົ້າສາວ ໃຫ້ລູກ ແບ່ງກັນກັບລູກ. ຄຳນີ້ກໍເອົາໃຫ້ລູກ. ເງິນນີ້ໃຫ້ແມ່. ເງິນກະໃຫ້ແມ່ ຄັນວ່າລູກບໍ່ພໍໃຊ້ໜີ້ກໍໃຊ້ໜີ້ລູກ. ແບບມາເຮັດງານເຮັດອັນນັ້ນ ກໍບໍ່ແພງປານໃດເນາະ ກໍພໍໄປພໍມາເນາະ. ບັດນີ້ຈັດງານ ອີງຕາມເສດຖະກິດ. ເຮົາຈັດໃຫຍ່ຢູ່ບໍ່ ຫຼືວ່າຕ້ອງຕາມ ອີງຕາມເສດຖະກິດ ອີງຕາມແບບວ່າ ຢູ່ລາວນີ້ຈັດງານໂພດແລ້ວເນາະ. ອີງຕາມເຮົາລົມກັນ ເຮັດ ຜູ້ແບບ ເຮັດໃຫຍ່ ບາງຄົນກໍມັກລຽບງ່າຍ ຄືລູກສາວກົກທີ່ນີ້ກໍເຮັດແບບລຽບໆງ່າຍໆ. ເຮົາເຫັນແບບເຕັນເຕີນນີ້ເຕັມເລີຍຢູ່ລາວ. ຕ້ອງມີເບຍມີຫຍັງ ມີເບຍອີກຈັກເທົ່າໃດຮ້ອຍລັງ. ເຮັດລຽບໆງ່າຍໆ ທີ່ນີ້ກໍລູກສາວກົກທີ່ນີ້ກໍໝົດ 50 ໂອ້ 65. ຄ່າດອງໝົດພໍດີ. ຄ່າດອງກໍໝົດພໍດີ. ເອີ ສ່ຳຈັດງານນັ້ນ ໂດຍ ກິນກັນ ລ້ຽງພີ່ນ້ອງ. ເພິ່ນຂ້າຫຍັງ ຂ້າໝູຫຼືຂ້າງົວ? ກິນໝູ ລູກສາວກິນນີ້ ລູກສາວຫຼ້າເສຍຢ້ານກິນງົວແຫຼະ ລູກສາວຫຼ້າ. ແລ້ວແຕ່ອັນຊິລົມກັນເນາະ ໂດຍ ວ່າຝ່າຍຊາຍ ແລ້ວບັດນີ້ອັນຈັດງານນີ້ ຫັ້ນ ກິນໝາກລ້າງມືບໍ່? ອັນຝ່າຍເຈົ້າສາວນີ້ຫັ້ນ ກໍຟຸຍຢູ່ທາງຫຼັງ. ຝ່າຍເຈົ້າສາວນີ້ຫັ້ນ ຫຼືວ່າໃຜອອກຂອງໃຜທາງມັນ? ກະແບບຈັດງານນີ້ກະ ຈັດຢູ່ເຮືອນເຈົ້າສາວແຫຼະ ຝ່າຍເຈົ້າບ່າວມາອັນນັ້ນ. ອັນນີ້ບໍ່ພາຍຫະ? ບໍ່ແມ່ນ. ຮະ? ມີຫຼາຍດວງ ຫຼາຍດວງ ຫຼາຍອັນ ແບບກໍຄືພວກເຈົ້າບ່າວເຂົາເອົາເຄື່ອງ ເອົາອັນນັ້ນມາວາງ ເປັນງົວ ເປັນນັ້ນມາວາງ ກະເຮັດອັນ ກໍແລ້ວແຕ່ ສຸດແລ້ວແຕ່ລົມກັນ ຄືວ່າຫັ້ນແຫຼະ ເປັນໂຕະ ເປັນຕັ່ງ ເປັນເຕັນ ເປັນອັນນັ້ນ ຈຸເຊົ່າກະລົມກັນ ວ່າໃຜຊິອອກ. ໂດຍ. ເປັນແນວນີ້ເນາະ ປະເພນີເພິ່ນ. ໂດຍ. ຄັນຜູ້ຮັ່ງຜູ້ມີແດ່ກໍຊິແຕ່ງຫຼາຍ. ໂດຍ. ຜູ້ຮັ່ງຜູ້ມີແດ່ເພິ່ນກໍຊິຈັດງານໃຫຍ່ ງານໃຫຍ່ ງານໃຫຍ່ເພິ່ນເບຍເປັນຮ້ອຍ 200 ພຸ້ນແຫຼະ ເນາະ ສາດມົງດອກໄມ້ເນາະແມ່ເນາະ. ໂດຍ. ໝົດເງິນຄ່າດອງໝົດນຳ. ທຳມະດາ ທຳມະດາທີ່ເຮົາເຈົ້າຂ້ອຍກະເຮັດຕາມນ້ອຍນີ້ ໝົດ 40-50 ຫຼັງນີ້. ຄົນໝົດບ້ານນີ້ກະ ເຂົາອັນແຈກຊອງບໍ່ ຫຼືວ່າໄປຮ້ອງປາກເອົາ ຫຼືວ່າຕ້ອງພິມຊອງໝົດ? ມັນກໍຂຶ້ນກັບ ຄູ່ບ່າວສາວເຂົາຊິເຮັດແບບລຽບງ່າຍ ກະແບບເອົາທຽນ ເອົານັ້ນໄປຫາ. ໂອ້ ຂອງເພິ່ນຮ້ອງເປັນເອົາທຽນໄປຫາ ກໍຄືວ່າ ເອົາທຽນ ໄປເວົ້າປາກເອົາ. ໂດຍ ໄປຂໍ ໄປຂໍເວົ້າປາກເອົາ. ໂດຍ ຖ້າອັນ ຄັນແບບເພິ່ນພ້ອມ ເພິ່ນອັນນັ້ນ ຄອບຄົວເພິ່ນພ້ອມແດ່ ເພິ່ນກະເຮັດບັດເຊີນ. ເຮັດບັດເຊີນ. ໂດຍ ອັນນີ້ມື້ລູກສາວກົກກິນນີ້ກໍບໍ່ໄດ້ເຮັດບັດເຊີນ ມີແຕ່ເລົ່າເອົາ ເອົາທຽນໄປຫາ. ເອົາທຽນໄປຫາ. ໂດຍ ມີແຕ່ຄົນໃນຄຸ້ມນີ້ແຫຼະ. ມັນກໍຍັງ ລູກສາວອັນກົກບໍ? ໂດຍ. ໄດ້ຜົວທາງໃດ? ເພິ່ນເອົາຜົວຢູ່ສະຫວັນ. ໂອ້ ໄປຢູ່ພຸ້ນບໍ່ດຽວນີ້ນະ? ໂດຍ. ຢູ່ນຳຜົວ. ຢູ່ນຳຜົວ. ລູກສາວກົກອອກເຮືອນແລ້ວ ເຫຼືອລູກສາວຫຼ້າ. ກະເພິ່ນກະຍັງເປັນເຂີຍສູ້ຢູ່ນີ້ແຫຼະ ຫາກແຕ່ວ່າມັນຢູ່ບ້ານເຮົາມັນພັດບໍ່ມີບ່ອນເຮັດລາເຮັດການ. ບໍ່ມີບ່ອນທຳມາຫາກິນ. ໂດຍ ບໍ່ມີບ່ອນທຳມາຫາກິນ ແລ້ວເພິ່ນກະເມືອຫາຢູ່ພຸ້ນ ເພິ່ນພັດມີວຽກມີງານເຮັດ. ແມ່ນ. ລູກສາວຫຼາຍເນາະ. ຢູ່ໃສສະດວກກະຢູ່ພຸ້ນແຫຼະເນາະ. ໂດຍ. ແຕ່ ແຖວນີ້ໃຊ້ນ້ຳອັນນັ້ນບໍ ນ້ຳຝົນບໍ? ໃຊ້ນ້ຳບາດານ. ອັນນີ້ ມັນໂອ່ງ ເພາະວ່າໂອ່ງນີ້ເພິ່ນເຮັດໃຫ້ຄູ່ເຮືອນ ມັນເປັນເຮືອນຈັດສັນເດ້ຊະ. ໂອ້. ອັນນີ້ເຮືອນຈັດສັນບໍ່ອີ່ແມ່? ໂດຍ. ແຕ່ກີ້ມັນກໍມີແຕ່ຫຼັງທາງເທິງ. ອັນນີ້ກໍເຮືອນຈັດສັນ. ເຮືອນຈັດສັນໝົດ. ຍ້າຍມາໝ່ອງນ້ຳຖ້ວມ. ໂດຍ ເຮືອນແມ່ກໍແຕ່ກີ້ກໍແບບນີ້ແຫຼະ. ແລ້ວກໍ່ເອົາ. ໂດຍ. ເຮືອນຈັດສັນນີ້ແປວ່າເຮືອນໂຄງການເດີພີ່ນ້ອງເດີ. ແມ່ນ ໂຄງການຈັດສັນ. ເພິ່ນໄລ່ໜີຈາກເຂື່ອນ. ເພິ່ນເຮັດເຂື່ອນນ້ຳເທີນນີ້ແຫຼະ. ໂດຍ. ເພິ່ນກໍໄລ່ອົບພະຍົບຂຶ້ນມາພີ້ເນາະ. ເພາະວ່າອັນບ່ອນເຮືອນເກົ່າກໍເຂົາເຈົ້າອັນຂີ່ລົດມາມັນຊິເຫັນຢູ່ທາງ. ເອົາ ແມ່ອັນນັ້ນລະວະນະ. ແມ່ຫຍັງ? ອັນເຄີຍເຫັນລາວຢູ່. ໃສ? ຄຸ້ນໆວ່າ ທີ່ລາວຂໍໄປຫຼັກຊາວນຳຫັ້ນນະ. ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ ຢູ່ແຕ່ພຸ້ນ. ໂດຍ. ບໍ່ ຫຼືວ່າຍາຍ. ມັນເປັນເຮືອນຈັດສັນ. ນີ້ແຫຼະລູກຊາຍ ເພິ່ນເຮັດໃຫ້ ລັດຖະບານເຮັດໃຫ້ຟຣີ ບໍ່ໄດ້ມອບເງິນໃຫ້ບໍ່ຄັບ? ມອບກໍເປັນບາງສ່ວນ ສ່ວນເລັກ ເປັນຄືຍົກຕົວຢ່າງຄືເງິນເຮົາມ້າງເຮືອນຊີ້ນະ. ຄ່າມ້າງເຮືອນ. ເປັນເງິນມ້າງເຮືອນ ເປັນເງິນຄັນວ່າເຮົາມີຕົ້ນໄມ້ຕົ້ນຕອກ ມີດິນໄຮ່ດິນນາ. ໃຫ້ເທົ່າໃດເຮືອນຫຼັງໜຶ່ງ? ແທ້ເຮົາໄດ້ເທົ່າໃດວະ? ຍ້າຍມາຈັກປີແລ້ວຢູ່ນີ້? ສ່ຳລາວ ສ່ຳອາຍຸລາວ. 18 ປີລະ. ໂອ້. ອໍ ຕັ້ງແຕ່ນີ້ຍັງນ້ອຍໆຢູ່. ໂດຍ ແຕ່ມື້ເພິ່ນເກີດ. ອໍ. ໃຫ້ເທົ່າໃດປະມານ ເບິ່ງປະມານຈັກກີບ? ຈັກຊິປະມານສ່ຳໃດ ປະມານ 30 ລ້ານ. ບໍ່ຮູ້ ເພາະວ່າ ຄືໜ້ອຍແທ້. ເຮົາເຄື່ອງປູກຂອງຝັງເຮົາກໍບໍ່ຫຼາຍເດ້. ໂອ້ ແລ້ວແຕ່ໃຫ້ຈຳນວນນັ້ນ. ໂດຍ. ຈຳນວນບໍລິເວນເຮືອນ. ໂດຍ. ຖ້າຄົນເຮືອນຫຼາຍ ເຮືອນໃຫຍ່ລະໄດ້ຫຼາຍ. ມັນກໍອີງຕາມເຮົາມີໄຮ່ມີນາ ສົມມຸດວ່າແຕ່ເກົ່າຫັ້ນ ແຕ່ຄາວນ້ຳບໍ່ຖ້ວມຫັ້ນນະ ແບບຜູ້ອັນນັ້ນພັດຊາວໄຮ່ຊາວນາເລັກໆນ້ອຍໆ ເພິ່ນກໍໃຫ້ໄປແບບນັ້ນ. ກໍໃຫ້ເພື່ອຄວາມຢູ່ລອດແລ້ວນຳ ເຮົາເສຍໄຮ່ເສຍນາເນາະ. ໂດຍ. ມີເຄື່ອງປູກຫຼາຍກໍໄດ້ຫຼາຍ ເປັນກົກໝາກມີໝາກມ່ວງ ຊິມັນຫຼາຍຫັ້ນນະ. ອໍ ຊັບສົມບັດ ສົມມຸດວ່າແບບນັ້ນ. ອໍ ຊັບສົມບັດທາງພຸ້ນນະບໍ? ໂດຍ ຊັບສົມບັດແທ້ເຮົານີ້ແຫຼະ. ໝ່ອງຢູ່ຫັ້ນແຫຼະ ຢູ່ທີ່ນ້ຳຖ້ວມຫັ້ນແຫຼະ. ບ່ອນນ້ຳຖ້ວມ. ໄປໄກບໍ່ຈາກນີ້? ກໍບໍ່ໄກ ຟາກເບື້ອງ ພວກເຮົາອົບພະຍົບມາຟາກເບື້ອງນັ້ນ. ຢູ່ຟາກເບື້ອງນັ້ນ. ແຖວເຮືອໃຫຍ່ພານ້ອງນ້ຳທິບໄປຖ່າຍຫັ້ນແຫຼະ. ອໍ ແຖວເຮືອໃຫຍ່. ເຮົາບໍ່ໄດ້ໄປໄກເລີຍແມ່ນບໍ່? ເຮົາຍ້າຍຂຶ້ນມາພີ້ແລ້ວ ທີ່ຂອງເຮົານະຄືໄຮ່ຫຼວງເລີຍ. ຍັງ. ກະແບບດອນໃດມັນບໍ່ຖ້ວມ ເຮົາກະເຮັດຮົ້ວເຮັດສວນເລັກໆນ້ອຍໆ. ເຮັດຮົ້ວເຮັດສວນກະເຮັດໄດ້ ວ່າຊິໄປຖາງສວນເພິ່ນກະບໍ່ໃຫ້ຈູດແຫຼະ. ອໍ. ແມ່ນ ໄດ້ຢູ່ ຖາງແລ້ວໆ ຫາກເພິ່ນບໍ່ໃຫ້ຈູດ. ຈູດມັນເປັນມົນລະພິດ. ໂດຍ. ເຫັນບໍ່ອອກຂ່າວຊ່ອງ 7 ນະ. ໂດຍ. ມັນຄວັນໄປຮອດໄທພຸ້ນໃດ໋. ໂດຍ. ມັນເດືອດຮ້ອນກັນ ຫາຍໃຈລຳບາກ. ເຮົາກະຖາງ ຄ່ອຍຖາງໄປຫັ້ນແຫຼະ ໃຊ້ເວລາ. ແຕ່ຈູດມັນເວລາເລັວກໍຈິງ ແຕ່ມັນເດືອດຮ້ອນຜູ້ອື່ນ. ຖາງແລ້ວໆ ວ່າຊິອັນນັ້ນ ຄັນມັນປີໜ້ານີ້ມັນລົມນ້ຳຫຼາຍ ກະຊິໄດ້ພາກັນມາຢູ່ສວນກັບພໍ່ເພິ່ນຫັ້ນນະ. ມາເຮັດປູກຫັ້ນປູກນີ້ ປູກກ້ວຍປູກອ້ອຍຫັ້ນ ພໍໄດ້ແກ້ໄຂເລັກນ້ອຍ. ລາວສູ້ງານຢູ່ບໍ່ນີ້? ແມ່ນຊິໄຫ້ແລ້ວນີ້ນະ. ຢາກໄດ້ຜູ້ບ່າວມາເຮັດຊ່ອຍເນາະ. ເອົາຢູ່ບໍ່ເຂີຍສູ້? ຮະ? ຖ້າມາຢູ່ນຳນີ້ແມ່. ເອົາແຫຼະ. ເຂີຍສູ້ເຂົາເອີ້ນນະເນາະ. ເຂີຍສູ້ ຄືມາສູ້ ມາສູ້ພີ້. ເຂີຍສູ້ກັບເຂີຍສູ້ຄົນລະຢ່າງເດ້. ບໍ່? ເນາະ. ເຂີຍສູ້ກະຫາມາສູ້ລູກສູ້ເມຍ ສູ້ຄອບຄົວຈົນໝົດ ສູ້ຄອບຄົວ. ຖ້າມີເງິນຫຼາຍກໍເຂີຍສູ້ ເຂົາເອີ້ນນະ. ບໍ່? ເງິນແຕ່ງແລ້ວກະເຈົ້າຊິເອົາໄປຢູ່ເຮືອນເຈົ້າກໍໄປ. ເຂີຍສູ້ກັນ ຄົນຍັງບໍ່ມີເງິນ ແຕ່ມີແຮງກຳລັງ ເອົາກຳລັງມາຂາຍ ເພິ່ນກໍດີອີກແບບໜຶ່ງ ດີຄົນລະຢ່າງ ແລ້ວແຕ່ ເຈົ້າມັກເດ ມັກແບບສູ້ຫຼືຊູ? ມັກສູ້ນະ. ມັກສູ້ ໃຫ້ມາຢູ່ນຳນີ້ບໍ? ໂດຍ. ເອົາ ຖ້າຄົນລວຍເດ ໄດ້ເຄີຍຊູເດ ຊູກຽດເຮົານີ້ ຊູສັກຊູສີ. ຄົນລວຍກໍໄປນຳຄົນລວຍເນາະ. ຕາມຖານະ ອີງຕາມຖານະເນາະ. ແຕ່ປະພໍ່ແມ່ບໍ່ໄດ້. ໂອ້ ເຂົາບໍ່ປະດອກນາງເອີຍ. ຢູ່ໃສ ຢູ່ໃສກໍລ້ຽງ ລ້ຽງແມ່ຄືດຽວ ຄືເອື້ອຍຢູ່ພຸ້ນ ຄືເອື້ອຍຢູ່ພຸ້ນກະ ຄັນແມ່ບໍ່ທຸກບໍ່ທັນໂທຫາເພິ່ນກະຝາກໃຫ້. ແມ່ນ ຄືກັນ ອັນນີ້ຄືກັນແຫຼະ ເວລາແມ່ຂາຍຫຍັງກໍໄດ້ເອົາມາໃຫ້. ເຂົາຕິດຕໍ່ມາແຕ່ແບບຝຣັ່ງເສດແບບນີ້ ຫຼືວ່າອາເມລິກາ ຫຼືວ່າຝັ່ງໄທ ຫາໄດ້ໄປຢູ່ນຳເຂີຍສູ່ ເຂີຍແບບມາສູ່ຂໍແບບຈົບເຈືອແບບນີ້ນະ. ໂດຍ ອ້າຍກໍດີໃຈນຳເນາະ ກໍພ້ອມຊິໄປຢູ່ນຳເພິ່ນໄດເນາະ ໄປໆມາໆແລ້ວບໍ? ໂດຍ. ຢູ່ໄດເນາະ ຫຼືວ່າເພິ່ນຢາກມາຢູ່ນີ້ນຳກໍໄດ້ ໃຫ້ມັນລຶ້ງມັນແກ່ນກັນ. ໂດຍ. ລຶ້ງແກ່ນກັນ ໄດ້ລູກໄດ້ເຕົ້າກໍທ່ຽວໄປທ່ຽວມາແຫຼະ ບ່າວເດດເວົ້າເດ້. ໂດຍ. ເປັນຄອບຄົວມັນກໍຊິຮັກແພງກັນເອງ. ແມ່ນ ບໍ່ມີໃຜຖິ້ມພໍ່ແມ່ດອກ ຕ້ອງມາຫາຄືເກົ່າ ເນາະ. ແມ່ນ. ຄະແນນເຂົາຮັກແພງເດ້ເຮົາ. ໂດຍ. ຄືເອື້ອຍກະຄັນບໍ່ທຸກບໍ່ທັນແລ້ວກະເພິ່ນກະຝາກມາ. ແມ່ນ ປີມົງປີໃໝ່ກໍມາຢາມແມ່ເນາະ ມາຢາມ. ນີ້ຫາກຍັງບໍ່ໄດ້ມາດອກ ເພາະວ່າເພິ່ນຖືພາເດືອນຄອງຢູ່. ວັນທີ 9 ທີ 10 ແມ່ກໍໄປຫາເພິ່ນ. ອັນນີ້ໝູ່ບ້ານຫຍັງອີ່ແມ່? ບ້ານອຸດົມສຸກ. ບ້ານອຸດົມສຸກ ເມືອງນາກາຍ. ໂດຍ. ແຂວງຄຳມ່ວນ ແຂວງເມືອງສຸດເດ້ນີ້. ໂດຍ. ຕໍ່ໄປກໍເປັນເມືອງຫຼັກ 20 ແຫຼະ. ແມ່ນ. ເມືອງແດນຊົນແດນພີ່ນ້ອງ. ຕໍ່ໄປກໍເປັນຄຳເກີດແລ້ວ. ຄຳເກີດແລ້ວ. ແມ່ນ. ທາງນີ້ຄຳບໍ່ເກີດ. ໂດຍ. ດຽວເດີ ນ້ອງທິບ ນ້ອງໝີຄົນງາມ. ໂດຍ. ມື້ນີ້ເຈົ້າກິນເຂົ້າກັບຫຍັງນ້ອງຫຼ້າ? ກິນເຂົ້າກັບລວກຜັກບົ້ງ ແລ້ວກະປີ້ງປາ. ໂອ້ ລວກຜັກບົ້ງກັບປີ້ງປາ. ໂດຍ. ອາຫານປະຈຳຫຼັກ ອາຫານຫຼັກໆເຈົ້ານີ້ຄືແມ່ນຫຍັງ? ປາກັບໝີ່. ປາກັບໝີ່. ໂດຍ. ນີ້ເດ້ ອ້າຍບ່າວເດດຊື້ມາໃຫ້ນີ້ ຊິໄດ້ກິນນີ້ແຫຼະເຮົາເນາະ. ໂດຍ. ບ່າວເດດມັກທອດໄຂ່ ບ່າວເດດພັດຊິໄປແວ່ເຮືອນນ້ອງທິບຕໍ່ເນາະ. ໂດຍ. ນ້ອງຝົນເຂົ້າຫ້ອງນ້ຳກຳລັງມາພີ່ນ້ອງພຸ້ນນະ. ນ້ອງໝີ. ໂດຍ. ຖ້າ FC ຢາກໃຫ້ໄປຢູ່ແບບທາງໄທແບບນີ້ ເຈົ້າສາມາດໄປຢູ່ໄດ້ບໍ່? ກະເບິ່ງໄປກ່ອນ ຍັງບໍ່ຮູ້ ເພາະນ້ອງບໍ່ເຄີຍໄປ. ຢ້ານບໍ? ຢ້ານ ເຫັນອັນຂ່າວແຜ່ນດິນໄຫວແຮ່ງຢ້ານ. ໂອ້ ກໍໄປຢູ່ທາງພາກອີສານບ້ານອ້າຍ. ໂດຍ. ດຽວອ້າຍຊິພາໄປທ່ຽວເດີ. ໂດຍ. ເທື່ອໜ້າຖ້າມີຄົນສະໜັບສະໜູນມາເນາະ ເຮົາຊິໄປກັບນ້ອງທິບ. ໂດຍ. ໄປທ່ຽວຫ້າງບິກຊີ ໂລຕັດເນາະ. ໂດຍ. ຊິພາໄປກິນອາຫານແຊບໆຢູ່ທາງໄທເບິ່ງເນາະ. ໂດຍ. ຫ່າງຫາຍຈາກປາຈັກຄາວໜຶ່ງ ຈາກຕົ້ມໝີ່. ບ່າວເດດຊິພາໄປກິນເບິ່ງຈັກຄາວໜຶ່ງ. ເກີດມາຊີວິດເຮົາກະຍັງບໍ່ເຄີຍໄປໄທຈັກເທື່ອເນາະ. ໂດຍ. ກໍໄປກໍຕ້ອງມີທີມງານອ້າຍເດດນີ້ແຫຼະພາໄປ. ໄປໂລໂລເລເລ ເພິ່ນກໍຊິຢ້ານພີ່ນ້ອງເອີຍ. ໂດຍ. ຜູ້ໃດຢາກສະໜັບສະໜູນ ຫຼືວ່າຊ່ວຍເຫຼືອນ້ອງເພິ່ນກໍຕິດຕໍ່ມາຫາອ້າຍບ່າວເດດນະຄອນພະນົມໄດ້ເນາະ. ໂດຍ. ບ່າວເດດກໍຊິມາຊ່ວຍເຫຼືອເພິ່ນແບບນີ້ແຫຼະ ຊື້ເຂົ້າຊື້ນ້ຳອາຫານແບບນີ້ລະ ມາຕ້ອນມາຝາກເພິ່ນນະຄັບຜົມ. ເອົາ ບັດນີ້ເຮົາຊິໄປຫຼິ້ນ ໄປມອບເຄື່ອງໃຫ້ນ້ອງທິບຕໍ່ເນາະ. ໂດຍ. ເອົາ ສຸດທ້າຍນີ້ບໍ່ມີຫຍັງຫຼາຍ ກະໃຫ້ນ້ອງໝີກ່າວຂອບຄຸນ FC ທີ່ຮັກແພງເຈົ້າ. ເອົ້າ. ຂອບໃຈຜູ້ໃຫຍ່ໃຈດີທີ່ເອັນດູນ້ອງ ທີ່ຊື້ເຂົ້າ ແລະກະຊື້ມາມ່າມາໃຫ້ ຂອບໃຈຫຼາຍໆ. ຄັບຜົມ. ເອົາ ພົບພໍ້ກັບເຮືອນນ້ອງທິບຕໍ່ເດີ ໄປ. ໂດຍ. ฮัลโหล สวัสดีครับ ผมชื่อบ่าวเดช นครพนม จะขอนำพาทุกท่านไปเที่ยวชม ประเพณีวิถีชีวิต เที่ยวเลาะไปวันๆ มีเธอ มีฉัน สบายใจ อะไรที่ทำให้ทุกข์เศร้าหมองใจ ปล่อยว